ປົກກະຕິແລ້ວ. ໜ້າຕາເຈົ້າມັນປົກກະຕິເບິດລະ ເລືອດມາປົກກະຕິແລ້ວເນາະ. ເລືອດ 28 ເປີເຊັນ. 28 ໂອ້ ສ່ຳປົກກະຕິແຫຼະ ມີແຕ່ບຳລຸງເອົາ. ບໍ່ໄດ້ໃສ່ອີກຕິບັດນີ້? ບໍ່ໄດ້ ພໍແລ້ວຕິ? ໃສ່ໄດ້ 28 ເລືອດຄົນເຮົາປົກກະຕິກໍມີແຕ່ ຮັບເອົາເດີ ແລ້ວກະເຈົ້າກະບໍລິຫານເອົາເນາະ ຍົກມືເອົາເດີຫຼ້າເດີ. ກະຝາກຂອບມົກຂອບໃຈທັງຜູ້ໃຫຍ່ໃຈດີເພິ່ນເດີ ກະຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າໄດ້. ເອົາ ມື້ນີ້ກະມາຢູ່ໂຮງໝໍແຂວງ ພີ່ນ້ອງເອີຍເນາະ. ບັນຍາກາດກະມື້ນີ້ຖືວ່າມີລົມເຢັນວອຍໆແດ່ ສອງມື້ນັ້ນຮ້ອນ ພີ່ນ້ອງເອີຍ. ສອງຄືນນີ້ນອນເປີດລົມເປີດແອ ພີ່ນ້ອງເອີຍ ໂອ້ ຮ້ອນເດ້ ບັດຮ້ອນກໍຮ້ອນບັດດຽວ ບັດໜາວກໍໜາວບັດດຽວ ພີ່ນ້ອງເອີຍເນາະ. ອາກາດນີ້ກໍແບບແລ້ວແຕ່ເພິ່ນຊິມາຄືກັນໄດ໋ ອັນນີ້ກໍໄດ້ເນາະ. ເອົາ ມື້ນີ້ກໍມາຢູ່ໂຮງໝໍແຂວງ ກໍພໍດີວ່າມີທາງແມ່ໃຈດີເນາະ ຢູ່ຕ່າງປະເທດພຸ້ນແຫຼະ ຝາກເງິນມາໃຫ້ທາງບ່າວບຸນເປັນສະພານບຸນໃຫ້ກັບນ້ອງແຕເນາະ. ເຫັນວ່ານ້ອງແຕເພິ່ນຢູ່ໂຮງໝໍຫຼາຍມື້ແລ້ວເນາະ ກະຄືຜ່າຕັດຂາເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ກະມື້ໃດບຸເພິ່ນອັນວ່າຊິໄດ້ອອກຈາກໂຮງໝໍເນາະ ກະມື້ນີ້ກະມີແຕ່ຊິມາຖາມວ່າເພິ່ນອອກມື້ໃດ ພີ່ນ້ອງເນາະ. ກະພໍດີແມ່ເພິ່ນຝາກມາເງິນຈຳນວນ 3 ລ້ານກີບເນາະ ມາມອບໃຫ້ກັບອັນນ່ານ້ອງແຕເພິ່ນ ພີ່ນ້ອງເອີຍເນາະ. ເພິ່ນຊິເຮັດອີ່ຫຍັງກໍແລ້ວແຕ່ເພິ່ນ ວ່າທາງແມ່ເພິ່ນບອກເນາະ. ຊິໄວ້ໃຊ້ຈ່າຍອີ່ຫຍັງກໍແລ້ວແຕ່ ເພາະວ່າເລື່ອງຄ່າ ຫຼືຄ່າໝໍນີ້ກໍຄືຊິແມ່ນບໍ່ໄດ້ມີຫຍັງມາກມາຍແຫຼະເນາະ. ມັນກະມີແຕ່ວ່າໃສ່ຢາເລັກໆນ້ອຍໆເນາະ. ປ້າ ຜູ້ສາວແພດ ພີ່ນ້ອງເອີຍເນາະ. ໂອ້ ເອົາ ອັນນີ້ເພິ່ນເອີ້ນວ່າ ຫຶ? ເອີ້ນ ກໍເອີ້ນເປັນຫຍັງ ເອີ້ນພະຍາບານນີ້ແຫຼະ. ພະຍາບານບໍ່? ພະຍາບານກັບແພດຫັ້ນແຫຼະເນາະ. ນັກຮຽນ ນັກຮຽນແພດອັນນີ້ນະ ຮຽນຢູ່. ເອົາ ກ່ອນອື່ນກໍຕ້ອງຂອບບຸນຂອບຄຸນທາງແມ່ໃຈດີເດີເນາະ ທີ່ຝາກເງິນມາໃຫ້ບ່າວບຸນເປັນສະພານບຸນໃຫ້ເນາະ. ທາງແມ່ເພິ່ນກະຈັກຊື່ຫຍັງ ພີ່ນ້ອງເອີຍເນາະ ບ່າວບຸນກໍສົ່ງໄປຖາມ ເພິ່ນມາຮອດແຫຼະ ລືມຊື່ ຕະກີ້ເພິ່ນບອກຢູ່ ຕ້ອງຂໍໂທດຂໍອະໄພທາງແມ່ຫຼາຍໆເນາະ. ແມ່ເພິ່ນກະຖືວ່າອາຍຸຫຼາຍແລ້ວ ເຖົ້າໂອແລ້ວ ພີ່ນ້ອງເອີຍເນາະ. ອາຍຸ 80 ແລ້ວ. ຈັ່ງວ່າແລ້ວຊື່ຫຍັງ ບໍ່ນະ ອ້າຍນີ້ແມະ. ຮະ? ເຄີຍຮູ້ຈັກ ເບິ່ງໃນຕິກຕັອກຢູ່ ແຕ່ຈື່ບໍ່ໄດ້ວ່າຊື່ຫຍັງ. ໂອ້ຍ ແລ້ວຕິກຕັອກ ຕິກຕັອກກໍມີຢູ່ ແຕ່ວ່າບໍ່ໄດ້ຄ່ອຍລົງ. ຊື່ບຸນເຮົານະ. ເບິ່ງຢູ່ ເບິ່ງຢູ່ ແຕ່ຈື່ບໍ່ໄດ້ວ່າ ໂດຍ ເອົາ ຂ້ອຍລົງຕິກຕັອກລູກສາວເດ້ເນາະ. ມີຢູ່ ແຕ່ວ່າບໍ່ດັງດອກ. ຈັ່ງໃດກໍເຂົ້າໄປຢ້ຽມໄປຢາມເບິ່ງ ແລ້ວກໍຊິມອບເງິນຈຳນວນນີ້ໃຫ້ກັບອັນວ່ານ້ອງເພິ່ນເນາະ ແລ້ວກໍຊິເດີນທາງມື້ໃດ ເຮົາກໍຍັງ ດຽວຈັ່ງໃດກໍໄປຖາມເພິ່ນກ່ອນ ພີ່ນ້ອງເອີຍເນາະ. ແລ້ວກໍຊິພຸ້ນແຫຼະ ພາບ່າວຍາວໄປຫາທາງພໍ່ຊ່າງຍາວບໍ່? ລາວເຈາະນ້ຳບໍ່? ທາງນັ້ນ ເຈາະນ້ຳ ລາວລົງກັບປາຖ້າຢູ່. ໂອ້ ພໍດີລະ ແລ້ວຈາກນີ້ຍິງພຸ້ນປະມານຊົ່ວໂມງໜຶ່ງ ແລ້ວກະປະມານ 4 ໂມງ ແລ້ວກະຊິພາລູກສາວມາບຸນພະທາດອີງຮາງ ພີ່ນ້ອງເນາະ ມາຫຼິ້ນບັກຈະເລີ ບັກຈະເລີກ່ອນເນາະ. ໄປ ພີ່ນ້ອງເອີຍ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີ ພີ່ນ້ອງເອີຍເນາະ. ໄປໆ ບ່າວຍາວເນາະ. ໂອ້ຍ ມາ ມາ ໄປນັ້ນກໍໄດ້ ດຽວໄປຮອດເພິ່ນພຸ້ນແຫຼະ ພີ່ນ້ອງເອີຍ. ດູ ມາຕອນນັ້ນເດ້ ໂອ້ ປ່ວຍຫຼາຍນີ້ເນາະ. ເອົາຂ້າງນອກກ່ອນເດີຜູ້ບ່າວ. ໂດຍ ໃສ່ເຮີ້ຍ ກຳລັງເຊັດໆ ຖູໆ ຢູ່. ເອົາໃຫ້ເພິ່ນຖູກ່ອນເນາະ. ເອົາ ແນວນີ້ແຫຼະເນາະ ຍາມອັນນີ້ພີ່ນ້ອງເອີຍ. ໄຄແດ່ບໍ່? ເປັນຈັ່ງໃດ? ສະບາຍດີເດີລະ. ສະບາຍດີ ສະບາຍດີ ສະບາຍດີເດີ. ອັນນີ້ບໍ່ໝ່ອງເພິ່ນຜ່າຕັດນະ? ຮະ? ເພິ່ນຫຍິບຊື່ບໍ່? ບ່ອນໃດຊະ ບ່ອນນີ້? ຜ່າຂ້າງພີ້ບໍ່? ໂດຍ ໂດຍ ໂດຍ. ໄຄແດ່ບໍ່? ຍຸບລົງແລ້ວບໍ່? ເອົາ ຟັງສຽງກ່ອນພີ່ນ້ອງເອີຍ ບໍ່ໄດ້ຟັງສຽງແຕ່ເຫິງແລ້ວເນາະ. ຍັງອີກ ອັນນີ້ບໍ່ໄດ້ບວມປານໃດແລ້ວບໍ່? ບວມ ມັນລົງແລ້ວ ໂຍບແລ້ວ ໂຍບແລ້ວບໍ່? ອໍ ຈັກມື້ແລ້ວລວມອັນຜ່າຕັດນີ້? ຮະ? ສີ່ຫ້າມື້ແລ້ວນະ. ເອື້ອຍນີ້ລະມາ ຈັກມື້ເອື້ອຍຈະມາ? ເປັນຫຍັງຊັ້ນ ລົດລົ້ມບໍ່? ລາວມາ ລົດລົ້ມໄປແລ້ວ ເອົາລົດຕຳ ຕຳ ແຄ່ນີ້ນະພໍ່ ຕຳໃນນີ້ ອັນນີ້ນະ ບໍ່ໄດ້ອັນນັ້ນເລີຍບໍ່? ບໍ່ໄດ້ພໍ້ອັນຜູ້ນັ້ນເລີຍ? ບໍ່ຮູ້ວ່າລົດຫຍັງຕຳເລີຍ. ອໍ ເຫຼືອໄວ້ແຕ່ແວ່ນ ອັນດຽວ ມັນຕາຍ ເຫຼືອໄວ້ແຕ່ແວ່ນ. ມື່ນໄດ້ໜ້ອຍດຽວ ແລ້ວກໍແສບ ນ້ຳຕາຂຶ້ນ. ໂດຍ ທາງນີ້ຕຳໄດ້ນີ້ ແຕ່ຄືນບໍ່ໄດ້ ປົກກະຕິບໍ່ໄດ້. ຊິໄດ້ເມືອຍັງ ແຕ່ເຮົາຍໍຂຶ້ນຈັ່ງນີ້ກະ ຍໍຂຶ້ນເຈັບບໍ່? ເອີ ກະເຈັບແນວມັນແຫຼະເນາະ. ເອີ ທຳມະດາ. ອັນເຫຼັກນີ້ໃສ່ຮອດໃສ ຮອດໃສ? ບໍ່ ໃສ່ສະເພາະລຳນີ້ບໍ່? ນ້ອງວ່າພີ້ແຫຼະ ນັອດແປດໂຕ ນັອດແປດໂຕ. ເພິ່ນເອົາຮູບມາໃຫ້ເບິ່ງບໍ່? ໄປເອໂກເມື່ອວານນີ້. ອໍ ສ່ອງໄຟເບິ່ງ. ອັນນີ້ບໍ່ເຫັນດອກ ໄດ້ຍິນແຕ່ໝູ່ວ່ານັອດແປດໂຕ. ເອໂກເພີ່ມເຕີມບໍ່? ໄປສ່ອງໄຟເບິ່ງ ແລ້ວກໍກວດເລືອດ. ໂດຍ ຂ້ອຍກໍມີ ຄັນຢາກເບິ່ງ. ນີ້ບໍ່ຕ້ອງເບິ່ງນະ ສົດໆເລີຍ. ໃສ່ຕອນຜ່າແດງໆເລີຍບໍ່? ວ້າ ສົດໆເລີຍຂອງຂ້ອຍ. ໄວ້ບໍ່ໄດ້ຈຶ່ງເບິ່ງ. ເອີ ຄືເພິ່ນຖ່າຍຕອນຜ່າເລີຍ. ເຫັນຮອດຕອນຫຍິບພຸ້ນເລີຍເນາະ. ບໍ່ເຫັນຕອນຫຍິບ ເຫັນແຕ່ຕອນຊາວບ້ານຫັນ. ລຸ້ນ ເອົາອັນນັ້ນຫັນເລີຍ ລຸ້ນອັນຫຍັງ? ສະຫວັນ ສະຫວັນ ອອດ ອອດ ເອີ້ນບໍ່? ປາດ ຟັງສຽງເປັນຕາຢ້ານເນາະ. ເອົາ ຖືວ່າໄຄແດ່ແຫຼະເນາະ. ແລ້ວບັດນີ້ ວັນເວລາເດ້ ວັນເວລາມັນກັບເມືອນີ້ ຮູ້ແລ້ວບໍ່? ເພິ່ນຍັງບໍ່ໃຫ້ຄຳຕອບ. ຮະ? ເພິ່ນຍັງບໍ່ໃຫ້ຄຳຕອບ. ເພິ່ນຍັງບໍ່ໃຫ້ຄຳຕອບ. ເຮົາໄປປຶກສາກັບເພິ່ນ ເພິ່ນວ່າໃຫ້ໄປປຶກສາໝໍຜູ້ຜ່າພຸ້ນ. ໄປຫາຜູ້ເພິ່ນຜ່າ. ມັນຂຶ້ນຢູ່ກັບ ສະພາບຮ່າງກາຍເຮົາ ຮ່າງກາຍເຈົ້າ ເຈົ້າວ່າໂອເຄບໍ່? ກໍເມືອ ບໍ່ໄດ້ວ່າຫຍັງ ຢູ່ບ້ານເຈົ້າກໍໄດ້ ປະມານນັ້ນ. ແລ້ວໄປລ້າງແບບ ລ້າງບາດລ້າງແຜກໍຄືຢູ່ສາລາກໍໄດ້ ມັນບໍ່ໄດ້ກ່ຽວເດ້ ເພາະວ່າເຈົ້າຢາກຢູ່ເຮືອນໃດກໍໄດ້ເດ້ ໝໍເພິ່ນບໍ່ໄດ້ວ່າຫຍັງເດ້. ແມ່ນ ຢູ່ກັບວ່າແຜເຮົາໃກ້ດີແລ້ວ ເຮົາຮັກສາໄດ້ສ່ຳໃດ. ເມື່ອຮັກສາຢູ່ບ້ານກໍມີແພດມີໝໍ ມີແບບວ່າສຸກສາລານະ ເຮົາຫາເພິ່ນມາລ້າງບາດລ້າງແຜໃຫ້ກໍໄດ້. ນີ້ຄືຕົງຫັ້ນ ເພາະວ່າຖ້າເພິ່ນບອກວ່າເມືອເດີ ແບບນີ້ ຍັງ ເດີເນາະ. ຍັງດົນຢູ່ ເຊົາຄັກຢູ່ແລ້ວ. ນັ່ງໄດ້ແລ້ວບໍ່? ໄດ້ ໄດ້ຢູ່ບໍ່? ໄດ້ ໄດ້ແຕ່ມື້ ເພາະວ່າມັນເຄັ່ງໄຂ້ ມັນຫຍິບເຢັນ. ອໍ ນັ່ງໄດ້ປະມານຈັກນາທີ? ບໍ່ 5 ນາທີເນາະ. ຮະ? ເຮົາກໍລອງນັ່ງເບິ່ງ ລອງນັ່ງເບິ່ງດູ. ເອີ ມັນເຄັ່ງຢູ່ນີ້ກັບຢູ່ພີ້. ເອົາ ມັນເຄັ່ງ. ປົກກະຕິແລ້ວ. ໜ້າຕາເຈົ້າມັນປົກກະຕິເບິດລະ ເລືອດຂຶ້ນມາປົກກະຕິໄດ້ແລ້ວເນາະ. ເລືອດ 28 ເປີເຊັນ. 28 ໂອ້ ສ່ຳປົກກະຕິແຫຼະ ມີແຕ່ບຳລຸງເອົາ. ບໍ່ໄດ້ໃສ່ອີກຕິບັດນີ້? ບໍ່ໄດ້ ພໍແລ້ວຕິ? ໃສ່ໄດ້ 28 ເລືອດຄົນເຮົາປົກກະຕິກໍມີແຕ່ 30 ໂອເຄແລ້ວ. ພໍແລ້ວເນາະ. ເປັນ ໂອເຄ ມີແຕ່ເຮົາບຳລຸງເອົາ ແລ້ວມັນຂຶ້ນມາເອງ. ເພາະວ່ານ້ອງເຕເພິ່ນຍັງນ້ອຍຢູ່ເດ້. ເອີ ໄດ້ຢູ່ເນາະ ຍັງຟື້ນຟູ ເປັນໄດ້ຢູ່. ໂດຍ ຄືກໍລະນີພໍ່ເຖົ້າບໍ່ຍາວກັບແມ່ບໍ່ຕຽງນະ ບໍ່ໄດ້ ຕ້ອງເຕີມ. ຜູ້ເຖົ້າເດ້ ຜູ້ເຖົ້າເດ້ ມັນບຳລຸງຍາກ. ຖືວ່າອັນນີ້ໝ່ອງຫຍິບ ອັນນີ້ບໍລິເວນເນາະ ໝ່ອງຜ່າຕັດຢູ່ຂ້າງພີ້ເນາະ. ຮູ້ສຶກກໍຕອນອັນແຂງຫັກ ຈັກອີ່ຫຍັງຊິຖືກ. ອໍ ເພາະວ່າຮູ້ສຶກມັນເປັນຮູນີ້ເດ້ ຕອນເພິ່ນຕັດສົ່ງອອກຢູ່ພຸ້ນນະ. ເປັນຮູບໍ່? ກໍເປັນຮູແບບນີ້. ເປັນຮູປະມານນີ້ ຊິບາດແຜໃຫຍ່ເຕີບໄດ໋. ໂດຍ ໂດຍ ຫຍິບ ຢູ່ທາງລຸ່ມພຸ້ນລະ ຄັນແມ່ນວ່າເຫັນກໍຫຍິບຢູ່ເຂັມໜຶ່ງພຸ້ນເນາະ. ຢູ່ລຸ່ມ. ແຕ່ເຫຼັກນີ້ເຮົາໃສ່ຊິຕະຫຼອດເລີຍບໍ່ ຫຼືວ່າຈັ່ງໃດ? 8 ເດືອນ. 8 ເດືອນ. ປີໜຶ່ງ. ປີໜຶ່ງ. 5 ປີ. ຖ້າເຮົາຍ່າງໄດ້ປົກກະຕິບໍ່? ແມ່ນ. ເພາະວ່າເຮົາໃສ່ຕະຫຼອດບໍ່ໄດ້ເດ້. ບໍ່? ເພາະວ່າຍາມມັນຊິເຈັບ ຍາມມັນຊິໜາວເດ້ ຍາມໜາວ. ມັນເຢັນເນາະ ຍາມໜາວເຢັນເພິ່ນວ່າ ເຢັນຄືນ້ຳກ້ອນ. ເຈັບ ແຕ່ວ່າແບບວ່າ ຕາມເພິ່ນວ່າດອກວ່າເນາະ. ຮູ້ສຶກເຢັນຢູ່ບໍ່ຊະ ໜ້າໜາວ? ທັນໄດ້ຮູ້ວ່າມັນຍັງເຈັບຢູ່ເນາະ. ຮູ້ສຶກເຈັບມາກກວ່າແລ້ວຕອນນີ້ ຍັງຮ້ອນໆຢູ່. ຮູ້ສຶກຄັນ ຍຶກໆ. ຄັນເດ້ ມັນເລີ່ມຈາກຕົກເກັດບໍ່ຈັກ ຄືກັນກັບແຜເຮົາອັນນັ້ນແຫຼະເນາະ ເຮົາກໍຍັງຄັນ. ທຳມະດາແລ້ວ ບໍ່ໄດ້ໄປອັນນີ້. ໂດຍ ຖືວ່າໂອເຄແລ້ວເນາະ. ໂອເຄແລ້ວ ບໍ່ໄດ້ມີຫຍັງ ຕາມຮ່າງກາຍ. ມີໃຜແດ່ຈະມາຢ້ຽມ? ສາວນວນ. ໄມກໍຢູ່ໄກຊ້ຳພີ່ນ້ອງເອີຍ. ເບິ່ງ ໜີບໃຫ້ແດ່ ຟັງສຽງແດ່ ໜີບໄດ້ບໍ່? ຈັບໜີບໄດ້ບໍ່ລະ? ຈັກໜ່ອຍເພິ່ນມາທຳຄວາມສະອາດ. ມັນນ້ອຍ ໜີບໃຫ້ແດ່. ໜີບໂລດ. ທາງນີ້. ນ້ຳນີ້ 10 ປາຍມື້ແລ້ວບໍ່ໄດ້ອາບເນາະ. ໄດ້ເຊັດເອົານະ. ໄດ້ເຊັດເອົາເນາະ. ຖ່າຍຫຍັງກໍແມ່ນຢູ່ໃນແພມເພີດຢ່າງດຽວບໍ່? ແມ່ນ. ຍັງບໍ່ໄດ້ຖ່າຍຈັກເທື່ອຈັກວ່າແຕ່ ຖ່າຍໝົດ ໄປ ມື້ໜຶ່ງເທື່ອ. ເຮັດອັນໃດ? ຖ່າຍແພມເພີດ. ຖ່າຍແພມເພີດເລີຍ. ມັນຍ່າງບໍ່ໄດ້ເດ້. ມ້ຽນເອງ ເຮົາບໍ່ໄດ້ໄປຊອກ ໄປຖິ້ມໄດ້ຖິ້ມໃຫ້. ເພາະເຮົາໄປບໍ່ໄດ້ເນາະ. ມ້ຽນເອງ. ເພາະວ່າມັນແຂງເລີຍຍ່າງບໍ່ໄດ້ ຄຳວ່າບໍ່ກ່ຽວກັບແຂງກໍຊິຍ່າງໄດ້ຢູ່ເນາະ. ມັນໂຊກຮ້າຍກໍຍັງມີໂຊກດີຢູ່ນະ. ກໍລອງເຕັງນະ ຊົນບໍ່ໄດ້. ອັນນັ້ນຊົນແບບວ່າບໍ່ມີຄູ່ກໍລະນີເລີຍເນາະ. ບໍ່ມີເລີຍ. ໜີໂຕນີ້ເນາະ ຫົວແຕກເນາະ. ຈັກເຂັມນະເອື້ອຍ? ຈັກເຂັມ? ເກົ້າ. ເກົ້າ ປາກອີກ. ມັນຊົນອີ່ຫຼີ. ບໍ່ຮູ້ວ່າລົດຫຍັງເນາະ ແຕ່ລາວນັ້ນລົດຈັກບໍ? ໂດຍ. ກິນເຂົ້າກັນແລ້ວ? ກິນເຂົ້າຕົ້ມ ກິນ ຮະ? ກິນເຂົ້າຕົ້ມ. ກິນເຂົ້າຕົ້ມ. ໂອ້ ມື້ວານເພິ່ນແຈກບໍ່ເລີຍ? ໂດຍ. ມັນມີມື້ອັນ ໜ່ວຍງານເພິ່ນມາແຈກບໍ່? ເຈັບແອວ. ຢາກນອນແລ້ວບໍ່? ເມື່ອຍແລ້ວ ບໍ່ໄຫວແລ້ວເນາະ ເມື່ອຍກໍນອນໂລດແຫຼະ. ເຈັບແອວ. ມັນຕຶງມັນຫຍັງ. ນອນ ນອນ ນອນ. ຕຶງກໍນອນກ່ອນ. ເນາະ ຮ້ອນຊ່ຳໃດເນາະ ນອນເຫື່ອອອກຂ້າງຫຼັງໄດ້ນີ້. ເລີ່ມຮ້ອນແລ້ວ. ແຄ່ນີ້ ມື້ນີ້ມັນອາກາດເຢັນເດ້. ອັນຢານີ້ເພິ່ນມາໃສ່ມື້ໜຶ່ງຈັກເທື່ອ? ຢາ ເພິ່ນປິດແທງຢູ່ນີ້ ຕອນໃສ່ເລືອດ ປິດໃສ່ຢູ່ນີ້ເລືອດມາແລ້ວ ເຂັມມັນຫຍັງວະ? ເຂັມມັນຫັກ. ແມ່ນ ເຂັມມັນຄຸດ. ເຂັມມັນຕູ້ ເຂັມຢາຫັ້ນນະ. ມີຂອງດີຈັກ ແທງເຂົ້າບໍ່? ບໍ່ ແທງຕັ້ງແຕ່ຢູ່ພຸ້ນ. ໂອ້ ຄັນບໍ່ເຂົ້າມັນບໍ່ຫັກດອກ. ກະມາໃສ່ຢູ່ນີ້ ໃສ່ຢູ່ນີ້ແລ້ວມັນຕັນ ມື້ວານນີ້ແຫຼະ ຕັນມື້ວານນີ້ ໄປເອໂກເບິ່ງນະ ມັນຕັນ ແຕ່ເພິ່ນມາແທງຢູ່ນີ້ ມາແທງຢູ່ນີ້ ແຮ່ງທໍລະມານ ຕອນໃສ່ຢາ ມັນເຈັບ. ແຕ່ລະມື້ເຮົາຕ້ອງໄປຍື່ນເອົາຢາບໍ່? ບາງມື້ກໍໄປຍື່ນ ບາງມື້ເພິ່ນກໍບໍ່ໄດ້ບອກ ແຕ່ວ່າເພິ່ນບອກໄປຍື່ນ ເຮົາຈະໄປນະ. ມີແຕ່ຄ່າຫືດຄ່າຢານີ້ເສຍມື້ຕໍ່ມື້ເລີຍເນາະ. ແມ່ນ. ແຕ່ລະມື້ ມື້ເບິດມື້ເທົ່າໃດ? 500,000 ຂຶ້ນເມືອ. 500,000 ແຕ່ລະມື້ເນາະ. ຫຼາຍຢູ່. ເພາະວ່າມັນຍັງເລັ່ງໂຕນີ້ເດ້ ຍັງເລັ່ງອັນໂຕແຜເດ້ ຢາເລັ່ງແກ້ອັກເສບຫຍັງແດ່ເນາະ ແກ້ປວດແກ້ຫຍັງ ໃຫ້ແຜ ໃຫ້ແຜມັນແຫ້ງໄວເດ້. ກະຢາລ້າງແຜ ຈັກມື້ເພິ່ນລ້າງແຜນີ້ນະ? ເພິ່ນລ້າງຕັ້ງແຕ່ມື້ຊືນນີ້ ມື້ນີ້ກໍບໍ່ໄດ້ລ້າງ ແຕ່ເກົ່າເພິ່ນວ່າບາມື້ໜຶ່ງ ມື້ນີ້ເພິ່ນຍັງບໍ່ໄດ້ລ້າງ. ມັນເລີ່ມແຫ້ງໄປຈັ່ງໃດເນາະ. ຈັກ ກໍເລີຍ ມັນກໍເລີຍຄ່ອຍໆລ້າງເອົາຫັ້ນແຫຼະ. ເອົາ ດີແລ້ວເນາະ ຖືວ່າຜ່ານພົ້ນມາແລ້ວລະ ໄດ້ຜ່າຕັດໄປຫຍັງກໍແຜກໍເລີ່ມແຫ້ງເລີ່ມດີເນາະ. ວັນເວລາກັບນີ້ກໍຍັງທັນໄດ້ຮູ້ເນາະ. ວານນີ້ບໍ່ຕຽງມາ ແມ່ນ ເພິ່ນມາ. ໂດຍ ບໍ່ດອກ ເພິ່ນພາໄປວຽກ. ເອົາ ດຽວເພິ່ນມາລ້າງແຜ ດຽວເຮົາອອກໄປອັນນັ້ນກໍໄດ້ກັບຜົວລາວເນາະ. ມາ ເພິ່ນຊິມາລ້າງແຜໃຫ້ແລ້ວນີ້. ມາ ໄປນອກພຸ້ນເດີເຮົາ ໄປທາງໃດເນາະ. ເກັບເຄື່ອງອອກກ່ອນ ພໍດີເພິ່ນຊິມາລ້າງແຜລ້າງຫຍັງກ່ອນ. ໄປນັ່ງນອກພຸ້ນແຫຼະເນາະ. ມາຕໍ່ກ່ອນເນາະ. ນີ້ທາງພໍ່ ສະບາຍດີເດີເນາະ. ມາພີ້ ມານັ່ງນຳພໍ່ເຈົ້າພີ້ ເນາະ. ພໍ່ກັບລູກ ລູກຊາຍກົກ ລູກຊາຍນີ້ບໍ່ ຫຼືວ່າຈັ່ງໃດ? ໂອ້ ຕິດຜູ້ຫຼ້າ ຕິດຜູ້ຫຼ້າ. ມີລູກຈັກຄົນເຈົ້ານະ? ມີຫ້າຄົນ. ຫ້າຄົນ ຜູ້ຊາຍເບິດບໍ່? ບໍ່ ຊາຍສາມ ຍິງສອງ. ຊາຍສາມ ຍິງສອງ. ມາຜູ້ດຽວນີ້ບໍ່? ເມຍບໍ່ໄດ້ມາ? ບໍ່ ຄາຫຼານ. ຄາຫຼານ. ຈັກມື້ແລ້ວມານີ້? ອັນນີ້ໄມ້ໃສ່ເຈົ້າກໍໄດ້ລະ. ຫ້າຫົກມື້ແລ້ວນະ. ຫ້າຫົກມື້ແລ້ວ. ມື້ໃດຊິເມືອບັດນີ້? ວ່າຢາກຖາມເມືອພ້ອມລູກ. ພ້ອມກັນເລີຍ. ອໍ ເມືອກໍບໍ່ມີໃຜເບິ່ງ. ໂດຍ ໂດຍ. ຈັກມື້ແລ້ວຈະມາ? ຫົກມື້ແລ້ວ. ຫົກມື້ນີ້ບໍ່? ເອົາແລ້ວທາງອັນນັ້ນເດ້ ທາງພໍ່ເຖົ້າເຈົ້າເດ້ຈ້ະ? ຈັກເມືອຕອນໃດບໍ່ຮູ້. ບໍ່ໄດ້ມາເລີຍບໍ່? ມາຕັ້ງແຕ່ຕອນນັ້ນກັບເລີຍບໍ່? ລາວມາຈັກມື້ຊະ ທາງພໍ່ເຖົ້າເຈົ້າ? ສອງສາມມື້ໜຶ່ງ. ສອງສາມມື້. ອໍ ປານໃດນະ? ໄປນຳເມຍຈ້ອຍ. ບອກມັນລູກມັນໄປໃຈໄໝ? ປານໃດ ສົນໃຈລະ. ໂດຍ ມີແຕ່ທາງນີ້ວ່າຖ້າເມືອພ້ອມລູກເລີຍ ກັບອັນປາກເຊນັ້ນເດີ. ພຸ້ນແຫຼະ. ອໍ ຖ້າເມືອພ້ອມກັນ. ຄືລາວອອກມາພຸ້ນບໍ່? ຮະ? ຄືລາວພາກັນອອກມາພຸ້ນບໍ່? ຄຸຍກັນແລ້ວບໍ່? ຄຸຍກັນ. ເວົ້າງ່າຍ ອອກຈາກໂຮງໝໍນີ້ມັນຍິງຍາວເລີຍ. ດຽວນ້ອຍວ່າສອນກ່ອນ ນ້ອງແຕກ່ອນ. ສອນກ່ອນກ່ອນ. ລົດລົ້ມເດີ. ອໍ ເພິ່ນເປັນໄຂ້ ຢ້ານເພິ່ນ ສອນກ່ອນເລີຍ. ເພິ່ນຍັງຝັນວ່າເພິ່ນຢູ່ຫັ້ນຢູ່. ຝັນວ່າຢູ່ຫັ້ນຢູ່. ຝັນເພິ່ນ ຍັງບໍ່ມີໃຜໃຫ້ພໍ່ເພິ່ນໄປສອນ ພໍ່ເພິ່ນກໍບໍ່ໄປ. ບໍ່ເປັນບໍ່? ບອກວ່າໃຫ້ໄປສອນລາວແຕ່ເຊົ້າ ແລ້ວກໍມາພີ້. ມາພີ້ກໍໄດ້. ນ້ອງຄືນ້ອງຍັງເປັນໄຂ້ຍັງຄືນຢູ່ເລີຍ. ສອງສາມມື້ແລ້ວເພິ່ນຝັນເຫັນຢູ່ຫັ້ນ. ຝັນວ່າຕົວເອງຍັງຢູ່ຫັ້ນຢູ່. ແມ່ນ. ມັນເປັນ ມັນກໍເປັນເບິດແຫຼະເນາະ. ເປັນເບິດ ຂຶ້ນຢູ່ກັບວ່າຜູ້ຊິເຮັດນະ ເອົາໃຈໃສ່ບໍ່. ມັນງົມງາຍກວ່າເຮົາເນາະ. ແຕ່ວ່າເຮົາຄວາມເຊື່ອນະ. ແມ່ນໆ ມັນອາດຈະມີສ່ວນຢູ່. ເອີຍ ກະຄວາມເຊື່ອຂອງເຮົາ ເຮົາກໍເຮັດແຫຼະ ຢູ່ບ້ານໃດກໍເຮັດຄືກັນ. ແມ່ນເນາະ ສອນຂວັນຢູ່ຫັ້ນ ຂວັນນ້ອງມັນຍັງຢູ່ຫັ້ນ. ໂດຍ ໂດຍ. ເພິ່ນມາແລ້ວອາດເພິ່ນສະບາຍໃຈຂຶ້ນນະ. ເພິ່ນເປັນໄຂ້. ໂດຍ ເອົາ ບ່າວຍາວຈັບໃຫ້ແດ່ ນັ່ງນ້ອງເພິ່ນກ່ອນ. ຫຍັບໄປຫາພໍ່ເຈົ້າລະເນາະ. ໂອ້ຍ ພີ່ນ້ອງເອີຍ ກິນເຂົ້າກິນນ້ຳຮຽບຮ້ອຍແລ້ວບໍ່? ກິນແລ້ວ. ໂດຍ ເອົາ ມື້ນີ້ກໍອາກາດກໍທຳມະດາຢູ່ ບໍ່ຮ້ອນ ບໍ່ໜາວປານໃດເນາະ. ລວມເບິດນີ້ກໍຕັ້ງແຕ່ຢູ່ພຸ້ນມາພີ້ກໍ 10 ປາຍມື້ເດ້ເນາະ. ແມ່ນ. ແມ່ນ. 10 ປາຍມື້ ເພາະວ່າເມື່ອຍເດ້ເນາະ. ໂອ້ ສຸດໆເລີຍພີ່ນ້ອງ. ເມື່ອຍກວ່າເຮັດວຽກອີກ. ເຮັດວຽກຍັງນັ່ງຄາວດຽວມັນກໍເຊົາ. ຄືວ່ານັ່ງຄ່ຳນອນມືດບໍ່? ຮະ? ຄືວ່ານັ່ງຄ່ຳນອນມືດບໍ່? ແມ່ນ. ເວົ້າງ່າຍ ອັນນີ້ຈັກຊິໄປໃສເນາະ. ມັນໂດດ ໂອ້ຍ ຈັກໜ້ອຍເຫັນຜູ້ນັ້ນມາ ຜູ້ນີ້ມາ ມັນ ໂອ້ ເມື່ອຍໃຈ. ບໍ່ ແຕ່ເຮົາໝູ່ກໍເປັນຄືກັນມັນຫັ້ນນະ. ໂດຍ. ສູນລວມໂລກມັນຢູ່ນີ້ແຫຼະ. ເຮົາມາເຫັນຕົວນັ້ນກໍ ແມ່ນ ເມື່ອຍໃຈນຳຄົນອື່ນຄືກັນ. ເມື່ອຍ ເຮົາໄປມື້ໜຶ່ງສອງມື້ ປາດໂອ້ ມາເຫັນສະພາບໝູ່ເປັນເມື່ອຍອີກ. ຈົນຊິ ເວົ້າງ່າຍ ຄົນບໍ່ເປັນຫຍັງນີ້ຊິລົ້ມກ່ອນ. ແມ່ນ. ເມື່ອຍ ມັນ ເຮົານອນນັ່ງເຝົ້າເດ້ ເຮົາ ຜູ້ເຮົານີ້ ເຮົານອນບໍ່ຫຼັບບໍ່ຕື່ນເນາະ ເປັນຫຼັບເປັນຕື່ນ. ຄ້າງມາຮ້ອງ ໂອ້ຍ ທໍລະມານ ທໍລະມານນຳເຂົາ. ຮ້ອງໂອ້ຍໂອ້ຍ ເອີ ຄົນລົດຢຽບ ຄົນຫຍັງ. ແມ່ນແຫຼະເນາະ ມາກໍມີແຕ່ ສ່ວນຫຼາຍມີແຕ່ລົດເນາະ. ແມ່ນ ມີແຕ່ລົດ ມີແຕ່ປາກແຕກ ຫົວແຕກ ພີ່ນ້ອງ. ແຕ່ວ່າອຸບັດຕິເຫດຢູ່ນີ້ເບິດ. ເຫັນເບິດນະຫຍັງ. ໂຊນນີ້ເປັນໂຊນໄອ້ເກີດອຸບັດຕິເຫດບໍ່? ແມ່ນ. ລົດຢຽບພວກຫຍັງຢູ່ນີ້ເບິດ ອຸບັດຕິເຫດ. ໂດຍ ນະ ແລງໆ ຫານັ່ງແຖວແມ່ນ້ຳຂອງພຸ້ນນະເນາະ. ເຢັນໆແດ່ ຫຼືວ່າຫາສາດໄປປູແຖວຮົ່ມໄມ້ມີບໍ່? ເອີ ຮົ່ມໄມ້. ໄປນັ່ງຜູ້ດຽວກໍ ເຫງົາເລີຍເນາະ. ເຫງົາ ກໍມານັ່ງນຳລູກ. ເອີ ໄປຊົ່ວຄາວແລ້ວ ມັນກໍໄປຢືນຕາກອາກາດໜ້ອຍໜຶ່ງ. ເປັນຫ່ວງລູກ ເປັນໄປໃສ່ນັ້ນໃສ່ນີ້ນະ ຮັບຍົງຮັບຢາ ໄປຊື້ຂອງກິນ. ໂອ້ ນັ່ງລໍລູກຢູ່ຕະບຽງນີ້ແຫຼະ. ກາງຄືນເຈົ້ານອນ ເຈົ້າຈະນອນນີ້ບໍ່? ບໍ່ ຄືນນີ້ບໍ່ ລົງໄປນອນພຸ້ນ. ນອນໝ່ອງກາງບໍ່? ມັນຍຸງຫຼາຍ. ກາງມຸ້ງກໍບໍ່ໄດ້ເນາະ ແຄບ. ຄັນຄົນປ່ວຍບໍ່ຫຼາຍ ພໍ່ເຂົ້າໄປນອນນຳລູກຢູ່ໃນນະ. ຄົນປ່ວຍມັນຫຼາຍ ບັດນີ້ນອນບໍ່ໄດ້ ໄປນອນເກືອຍຸງຢູ່ນອກ. ໂດຍ ແມ່ນແຫຼະ ຊ່ວງມານອນເຝົ້າພໍ່ນັ້ນກໍຈົນນອນບໍ່ໄດ້ ຍຸງ ປາໂທ້ ພີ່ນ້ອງເອີຍເນາະ. ຍອມຮັບເລີຍ ຊ່ວງມາເຝົ້າພໍ່ກະ ແຕ່ວ່າເຝົ້າພໍ່ກະບໍ່ໄດ້ເຫິງປານໃດເນາະ ສາມຄືນບໍ່ ສອງສາມຄືນ ສີ່ຄືນນີ້ແຫຼະ. ເພາະວ່າພໍ່ລາວອາການໜັກ ລາວຢາກກັບເມືອເດ້ ລາວບໍ່ຢູ່ ລາວຮູ້ອາການລາວນະ ມີແຕ່ຢາກເມືອຢ່າງດຽວ. ຮ້ອງໂອກໂອກໂອກ ຢາກເມືອຢ່າງດຽວ. ໂອ້ ຕອນພາພໍ່ມາ ເພິ່ນຮູ້ອາການເພິ່ນແລ້ວເດ້ ແຕ່ເພິ່ນບໍ່ຢູ່. ແມ່ນ. ມີແຕ່ເມືອ ຢາກເມືອ ຢາກເມືອ ກໍເລີຍພາເມືອ ຕອນພໍ່ເປັນເມື່ອຍເນາະ. ເອົາເນາະ ອັນນີ້ກໍໃກ້ແລ້ວລະ ຖືວ່າຜ່ານພົ້ນຈຸດທີ່ວ່າມັນຮ້າຍແຮງຢູ່ເນາະ. ແມ່ນ. ມີແຕ່ພຸ້ນແຫຼະ ຮອດມື້ອອກກະເມືອຮັກສາຢູ່ບ້ານເນາະ. ຫັດຍ່າງອີກເດ້ເນາະ. ໃຊ້ໄມ້ນັ້ນແຫຼະ. ໃຊ້ໄມ້ອັນນີ້ບໍ່? ໄມ້ ເອີ້ນວ່າສາມຂາບໍ່? ອັນຊິບໍ່? ແມ່ນ. ກົ້ມໄປຂ້າງໜ້າເນາະ. ຍັງອີກນານ. ອີກເຄິ່ງ ໄປເລື້ອຍໆ ແບບບາດຕົວນີ້ເນາະ ເພາະມັນຊິເຂົ້າຫຼ່ຽມເຂົ້າຊົງມັນນະ. ຊື້ເທົ່ານັ້ນແຫຼະ ຊື້ເທົ່ານັ້ນແຫຼະ. ສອງສາມເດືອນພຸ້ນແຫຼະ. ບັດນີ້ພໍວ່າເອົາເຊົາແລ້ວ ບັດຊິມາເຈັບຜ່າອອກອີກເດ້ເນາະ. ນັ້ນແຫຼະ. ແຕ່ກະຊິໄຄກວ່າ. ຮະ? ກະຊິໄຄກວ່າຕົວນີ້ຢູ່. ໄຄກວ່າຕົວນີ້ເນາະ. ເພິ່ນຈະເບິ່ງກໍລະນີເນາະ. ເພິ່ນກໍມີວິທີຂອງເພິ່ນເນາະ. ເຈັບຢູ່ຫັ້ນ ແຕ່ວ່າຊິເຈັບໜ້ອຍກວ່າຕົວນີ້. ເພາະອັນນີ້ມັນທັງຫັກທັງເຈັບເດ້. ເປັນບາດແຜເກົ່າອີກ. ມັນກະດູກເຈັບເນາະ. ແມ່ນ. ເອົາເນາະ ຢູ່ກະຫຼາຍມື້ຫຼາຍວັນນະ ພີ່ນ້ອງເອີຍ ທາງນີ້ກໍໄດ້. ເຮົາບຸນກໍມາຕັ້ງແຕ່ມື້ພຸ້ນແຫຼະ ມື້ມາມື້ແລກ ກໍບໍ່ໄດ້ມາເລີຍ ເພາະວ່າເດີນທາງຢູ່ເຊໂປນຢ່າງດຽວ ຊ່ວງນີ້ກໍໄດ້ ບໍ່ໄດ້ມາເນາະ. ພໍດີແລ້ວມື້ນີ້ກໍບ່າວບຸນກໍມີທາງແມ່ໃຈດີເນາະ ທາງແມ່ຕູ້ກໍແລ້ວກັນ ຢູ່ທາງຕ່າງປະເທດພຸ້ນ ລາວໄດ້ຝາກເງິນມາໃຫ້ບ່າວບຸນ ມາມອບໃຫ້ທາງເຈົ້າເນາະ. ເພາະວ່າຢູ່ດົນນານນັ້ນແຫຼະເນາະ. ເອົາ ເວົ້າຫຼາຍຢ່າຫ່າງ ພີ່ນ້ອງເອີຍ ກະຊິມອບໃຫ້ເລີຍ. ມືກໍເຈັບແດ່ເດ້ນີ້. ເປັນຫຍັງວະ? ມີດບາດ ບາດມີດ ນະ. ພີ່ນ້ອງຕຽງຄຳສອງ ບາດມີດ ພີ່ນ້ອງເອີຍ. ແຕ່ວ່ານີ້ຍັງເລືອດອອກຢູ່ນະ. ມີຢາດີບໍ່ແພດນີ້ເນາະ? ເນາະ ກະເປັນຈຳນວນເງິນ 3 ລ້ານເດີ 3 ລ້ານກີບເນາະ. ທາງແມ່ຕູ້ເພິ່ນຝາກມາໃຫ້ ເຈົ້າຊິອັນນ່າໃຊ້ຈ່າຍໃນອັນໃດກໍໄດ້ ສຸດແລ້ວແຕ່ເຈົ້າບໍລິຫານເອົາເດີ. ນີ້ແຫຼະ ຄ່າຫືດຄ່າຢານີ້ແຫຼະເນາະ. ຊ່ວງນັ້ນເພິ່ນເຫັນນັ້ນວ່າ ໃຊ້ຈ່າຍມື້ນີ້ແຫຼະ ກໍມາໃຊ້ຈ່າຍຢູ່ເຮືອນຢູ່ບ້ານຄືເກົ່າ. ຍັງຫຼາຍຢ່າງເນາະ. ແມ່ນ. ຍັງບໍ່ໄດ້ແລ້ວເດ້ນີ້. ຫຼາຍຢ່າງ. ຕອນນີ້ ຄ່າວໆນີ້ເບິດໄປເທົ່າໃດລະ? ໂອ້ ມັນກໍເບິດຫຼາຍແລ້ວ ເງິນ 20 ປາຍ ເຫຼືອເງິນ 5-6 ລ້ານນຳໂຕດຽວນີ້. ເພາະວ່າມັນໃສ່ຫືດໃສ່ຢາເນາະ. ແມ່ນ. ຍັງດີທີ່ວ່າມີອ້າຍໆເອີ້ນມາຢ້ຽມມາຢາມ. ແມ່ນ. ນະ ໂອ້ຍ ຍັງໄປບໍ່ລອດ ພາກັນຕາຍ ມີແນວຊິຂາຍ. ໂດຍ. ເຮັດແນວໃດ ຄອບຄົວຢູ່ບ້ານມັນກໍ ນີ້ແຫຼະເນາະ ກະເປັນເງິນຈຳນວນ 3 ລ້ານກີບ ແລ້ວມີແຕ່ໃຫ້ເຈົ້າຮັບເອົາເດີ ແລ້ວກະເຈົ້າກະບໍລິຫານເອົາເນາະ. ຍົກມືເອົາເດີຫຼ້າເດີ. ກະຝາກຂອບມົກຂອບໃຈທາງຜູ້ໃຫຍ່ໃຈດີເພິ່ນເດີ ກະຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ປາດຖະໜາສິ່ງໃດ ເອົາມາເທົ່າໃດໃຫ້ກັບຄືນໄປ 100 ເທົ່າພັນເທົ່າເດີ. ໂອ້ຍເນາະ ສາທຸເນາະ ເກັບໄວ້ດີໆເນາະ. 3 ລ້ານກີບ ມີແຕ່ແບັງ 50 ພີ່ນ້ອງ ໜາເປັນປຶກຢູ່. ເມື່ອຍແດ່ພີ່ນ້ອງ ມາຢູ່ຈັ່ງຊີ້ກໍໄດ້ເນາະ ປົກກະຕິ ເພາະວ່າມັນຈັກຊິໄປໃສ ຢູ່ໂຮງໝໍ ໂຮງໝໍ. ຄົນປົກກະຕິເນາະ ກັບຄົນປ່ວຍ ມັນກໍຄົນປ່ວຍແນ່ນອນ ເຮົານັ່ງຈອກນັ່ງແນມຢູ່. ໂດຍ. ໂຍມນັ້ນໂຍມນີ້ ມັນ ແມ່ນແຫຼະ ທໍລະມານກວ່າຄົນປ່ວຍ. ໂດຍ ທໍລະມານ. ການຫຼັບການນອນພ້ອມເນາະ. ແຕ່ວ່າເຮົາບໍ່ໄດ້ເຈັບໄດ້ປວດ ທໍລະມານຈິດໃຈຫັ້ນແຫຼະ. ໄປຍາກເດ້ ມັນຫັກຢູ່ນີ້ເນາະ ຄັນວ່າຫັກຢູ່ນີ້ກໍຍັງເຮັດໄດ້ງ່າຍໆແດ່ຈັກໜ້ອຍ ໄປໃສ. ຕີງແຮງບໍ່ໄດ້ ຢ້ານເຫຼັກເພິ່ນມີບັນຫາເດ້ ເຮົາຕ້ອງຄ່ອຍ ຢ້ານມັນຫຼຸດເນາະ ເຊື່ອມຊຶມກ່ອນ. ຊິພານ້ອງຍ່າງ. ຕອນນີ້ເພິ່ນຍັງບໍ່ໄດ້ໃຫ້ຫັດຍ່າງເລີຍຕິ? ເພິ່ນຍັງບໍ່ທັນໄດ້ບອກໃຫ້ຍ່າງ. ປວດລະຄ່ອຍຍໍໃຫ້ນ້ອງ ຄ່ອຍຍໍຂຶ້ນຍໍລົງຢູ່. ມີແຕ່ເພິ່ນຢາກໃຫ້ພັບໃຫ້ມັນໄດ້ນະ ຄ່ອຍໆຍໍໃຫ້ມັນ ເອັນມັນເຮົາມັນຍືດ ບໍ່ໃຫ້ມັນຕຶງເນາະ. ເອີ ມັນຄື ມັນຕຶງ ເພາະວ່າຜ້າເພິ່ນຍັງຄຽນຢູ່ນະ ເອົາຜ້າຕົວນັ້ນອອກກໍເຮົາຊິອັນນີ້ໄດ້. ເພາະວ່າໂບກນີ້ກໍຫຼຸດແມ່ນບໍ່? ແມ່ນ ຫຼຸດຢູ່ນີ້ ໂບກ. ວັນນີ້ເພິ່ນດຶງຍູ້ເຂົ້າບໍ່? ຍູ້ເຂົ້າເນາະ ເຂົ້າໂບກແລ້ວກໍຕ້ອງ ມັນກໍເພິ່ນມັນຕົວນີ້ຊິດີອີກ. ໂດຍ ໂດຍ. ນ້ອງໃຊ້ເວລາອີກເຫິງ. ຈັກໂມງແລ້ວບຸນີ້? ໄປຊະເນາະ ເຮົາກໍຊິເດີນທາງໄປພຸ້ນຕໍ່ເດີ. ເຈົ້າໄປວຽກກ່ອນ ວຽກຕໍ່. ຕອນແລງບັດຊິພາລູກພາເຕົ້າມາບຸນມາຕ້ານອີກຄັ້ງກ່ອນ ພີ່ນ້ອງເນາະ. ມື້ສຸດທ້າຍບໍ່? ມື້ອື່ນຕິເນາະ ສຸດທ້າຍເນາະ ມື້ອື່ນຕິ. ບຸນທີສອງກໍບໍ່ໄດ້ໄປ ເມຍບໍ່ສະບາຍນັ້ນກໍໄດ້. ເມຍເມື່ອຍ ໃສ່ສະໂລມສອງມື້ສາມມື້ຍັງໃສ່ຢາຢູ່ ນັ້ນກໍໄດ້ ໜັກຄືກັນເພິ່ນກໍໄດ້. ຕອນນີ້ສະໝອງຍັງເບີໆ ຈຳຍັງບໍ່ຄ່ອຍໄດ້ ນອນໄຫ້ຢູ່ ຢ້ານເປັນໂລກສະໝອງເສື່ອມ ຈຳກັນບໍ່ໄດ້ເນາະ. ໄປຊະເນາະ ຈັ່ງໃດກະ ບ່າວບຸນກະຂອບບຸນຂອບຄຸນທາງແມ່ໃຈດີເດີເນາະ ໄດ້ຝາກເງິນມາຊົດຊ່ວຍທາງນ້ອງແຕກັບຜົວເນາະ ໂດຍ ຄ່າເຮັດຄ່າຢາ ທຸກສິ່ງທຸກຢ່າງເນາະ ໃຫ້ເພິ່ນບໍລິຫານຈັດການເອົາເອງເນາະ. ຂອບຄຸນຂອບຄຸນ ຂໍໃຫ້ແມ່ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ສິ່ງສຳຄັນກໍຄືຂໍໃຫ້ສຸຂະພາບເຂັ້ມແຂງ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ. ໂດຍ ສາທຸເນາະ. ໄປ ບ່າວບຸນກະລ່ຳລາແລ້ວ ພົບເຈີກັນໃໝ່ເດີພີ່ນ້ອງເນາະ. ໄປ ສະບາຍດີ ສະບາຍດີ.